ຍດີ ພາກິນພາເລາະ ພົບກັນໃນ EP ທີ 7. ໂອເຄ. ມື້ນີ້ຫຍຸ້ງພາມາເລາະເບິ່ງບຸນ ບໍ່ແມ່ນບຸນສຸມເມືອງ ບຸນທາດຫຼວງ. ຍັງບໍ່ຮອດມື້ເທື່ອ. ມື້ນີ້ອັດຄລິບວັນທີ 3 ແຕ່ບຸນແທ້ໆແມ່ນມື້ວັນທີ 5 ຫາວັນທີ 11 ກໍເລີຍມາເປີດຄລິບກັນຢູ່ໜ້າຫຍັງເກາະ ເພິ່ນເອີ້ນຫຍັງວະ ຫໍພິພິທະພັນ. ເອົາລົດມາຈອດໄວ້ນີ້ ແລ້ວກະຊິຍ່າງເຂົ້າໄປທາງດ້ານໃນງານເບິ່ງ ໄປເບິ່ງວ່າຕອນນີ້ມັນມີຫຍັງແດ່ແລ້ວ. ດຽວຫຍຸ້ງຊິພາເລາະເບິ່ງເນາະ ໄປ. ໂອເຄ ໂອເຄ ໂອເຄ. ຕອນນີ້ຫຍຸ້ງຍ່າງມາຮອດໂຊນທີສອງ. ໂຊນທຳອິດກໍຄືມາຈາກຕໍ່ໜ້າທາງຫໍພິພິທະພັນ ທີ່ເກັບພາບບັນຍາກາດມາໃຫ້ເບິ່ງກ່ອນໜ້າເມື່ອກີ້ນີ້. ດຽວຊິຍ່າງເຂົ້າໄປວັກທີສອງ ໜ້າປະຕູໂຂງ ເບິ່ງວ່າຊິມີຫຍັງແດ່. ດຽວເຮົາໄປນຳກັນ ໄປ let's go. ຍ່າງເຂົ້າມາໂຊນກາງໆ ໜ້າ ກ່ອນຊິເຂົ້າປະຕູໂຂງ ຖືວ່າຍັງເປັນເດີ່ນກວ້າງຢູ່. ທາງໜ້າເພິ່ນກຳລັງເຮັດເຕັນ ເຮັດຜາມໄຊ ເຮັດຜາມກຳມະການຊະດອກ ບໍ່ແມ່ນຜາມໄຊ ບໍ່ແມ່ນບຸນຊ່ວງເຮືອ. ແລ້ວກະຊິມີເວທີກາງ ເວທີໃຫຍ່ຢູ່ທາງໜ້າເຮົາພຸ້ນ ຢູ່ທາງນັ້ນ. ເພິ່ນຍັງບໍ່ທັນໄດ້ເຮັດເວທີເທື່ອ. ຕອນນີ້ຍ່າງເຂົ້າມາຮອດໜ້າທາດຫຼວງເປັນທີ່ຮຽບຮ້ອຍລະ ກຳລັງຊິຍ່າງເຂົ້າໄປ. ບໍ່ແມ່ນທາງໜ້າ ນີ້ເອີ້ນວ່າທາງຫຼັງ. ຄວາມຈິງແລ້ວນີ້ຄືທາງຫຼັງ. ທາງໜ້າແທ້ໆແມ່ນຢູ່ບ່ອນຫຼວງປູ່ສີສັດຕະນາກພຸ້ນ. ເຫັນບໍ່ ຢູ່ທາງຫຼັງຫຍຸ້ງ ພະທາດຫຼວງເຫັນແລ້ວ. ດຽວຫຍຸ້ງຊິພາຍ່າງເຂົ້າໄປ ໄປ ນຳຫຍຸ້ງມາ. ຫຼັງຈາກທີ່ຍ່າງເລາະເມື່ອຍແລ້ວຈົນຄ່ຳເລີຍ ຄ່ຳມືດຕື່ນຕາ ຣີວິວກະແລັມໜ້ອຍໜຶ່ງ. ກະແລັມໂປະ ມີໝາກຖົ່ວດິນ ມີຊັອກໂກແລັດ ແລ້ວກະມີໝາກຕາວ ຈອກ 5000 ກີບ. ເຫ່ຍເບິດລະ ເປື່ອຍເບິດລະ. ກິນກັນຢູ່ໜ້າທາດຫຼວງນີ້ແຫຼະ ຈັດໄປ ເມື່ອຍລໍລະ. ກະແລັມໂປະ 5000 ກີບ ແຊບໆ. ຄວາມຈິງເຄີຍກິນແລ້ວ ເຄີຍກິນກັບແຟນເກົ່າ. What? What the fuck? ຢູ່ທາດຫຼວງນັ້ນແຫຼະ. ຕິດໃຈກະແລັມໂປະ ແຕ່ວ່າບໍ່ແມ່ນເຈົ້າດຽວກັນ ຄົນລະເຈົ້າ. ຫອມມັນ ຄັກຫຼາຍ. ໄປລະ ມີງານກັບລະ. ຄົນເຫັນກັນແລ້ວຫຼືຍັງ? ບັນຍາກາດ ຍຸງພາໄປເລາະເບິດລະ ແຕ່ອາດຈະຍັງບໍ່ເບິດທຸກໆບ່ອນ. ເວົ້າອີກແລ້ວສັບສົນເວີຍ. ພົບກັນ EP ຕໍ່ໄປ. ສຳລັບ EP ນີ້ຢ່າລືມກົດໄລ້ ກົດແຊໃຫ້ແດ່ ຖ້າຜູ້ໃດທີ່ມັກ. ຄັນບໍ່ມັກກໍບໍ່ເປັນຫຍັງ ເບິ່ງຊື່ໆໄດ້.